ຖ້າໃຫ້ ສສ ຂ້າເສຍໂອກາດ ເຊັນເອກະສານທຶນໂດຍກົງຈາກຕ່າງປະເທດ ຫຼືວ່າ FDI ເນາະ ຂ້ອຍຈະໃຊ້ການປັບໃໝເນາະ ຊິເຮັດໃບອະນຸຍາດກໍໄດ້ ຊິຕໍ່ໃບອະນຸຍາດກໍໄດ້ເນາະ ປັບໃໝຖ້າເຈົ້າບໍ່ມີການນຳເຂົ້າທຶນເນາະ ຫຼືວ່າໃບຢັ້ງຢືນການນຳເຂົ້າທຶນ 10 ເຖິງ 20 ລ້ານກີບ ຕໍ່ຄັ້ງຕໍ່ປີ ຕໍ່ໃຫ້ເຈົ້າໂລດເນາະ. ປີທຳອິດ ປັບໃໝໜຶ່ງເທົ່າ ກໍຈະໄດ້ຢູ່ສະເລ່ຍແລ້ວເນາະ ຈາກ ສສ ຂ້າເສຍໂອກາດໄປສຶກສາມາ ໄດ້ຢູ່ປະມານ 2,300 ຕື້ 10 ເຖິງ 20 ລ້ານຕໍ່ບໍລິສັດເດ້ເນາະ ຕໍ່ໃບອະນຸຍາດ ວ່າຊັ້ນຊະ. ປີທີສອງ ປັບໃໝສອງເທົ່າ ປີທີສາມ ປັບໃໝສາມເທົ່າ ປີທີແປດ ປັບໃໝແປດເທົ່າເນາະ. ມາເບິ່ງປີທີແປດ ໄດ້ຢູ່ປະມານ 18,400 ຕື້ເນາະ ທຽບເທົ່າ ຫຼືວ່າຫຼາຍກວ່າການເກັບອາກອນມູນຄ່າເພີ່ມ VAT ແລ້ວ ແມ່ນບໍ່? ເຮົາຄວນປັບຈາກລະບຽບການຄຶງກ້າມເນາະ ມາເປັນການປັບໃໝ ແລ້ວເຮົາຈະໄດ້ເງິນເຂົ້າຄັງລັດຫຼາຍຂຶ້ນ. ຕາມຂ້ອຍໄດ້ສອບຖາມນັກທຸລະກິດເນາະ 80 ເປີເຊັນເນາະ ເຂົາບອກວ່າ ຖ້າຂ້ອຍມີເງິນ 2-3 ລ້ານໂດລາ ຂ້ອຍບໍ່ມາລາວ ຕະຫຼາດນ້ອຍແຮງ.